ທີ່ຜົມໄດ້ຖືກມອບໝາຍມາເປັນພິທີກອນ ເພື່ອສະເຫຼີມສະຫຼອງປີໃໝ່ລາວ. ສຳລັບລາຍການຕໍ່ໄປ, ຂ້າພະເຈົ້າຢາກຈະຂໍເຊື້ອເຊີນແຂກຜູ້ມີກຽດທຸກໆທ່ານເຂົ້າຮ່ວມຊົມລາຍການປະກວດນາງສາວລາວເນາະ, ນາງສາວລາວ, ນາງສາວງາມຊານດີເອໂກ. ສະນັ້ນ ລາຍການຕໍ່ໄປ ຂ້າພະເຈົ້າຢາກຈະຂໍເຊື້ອເຊີນພິທີກອນທີ່ຈະຂຶ້ນມາດຳເນີນລາຍການ. ຂໍສຽງຕົບມືໃຫ້ແກ່ຍາອ້າຍ ວັນນະສິນ ແກ້ວດາລາເນາະ, ພ້ອມດ້ວຍນ້ອງສາວ ແຮເວັນ ຂັນທະວົງ ເຊີນເນາະ. ຂໍຂອບໃຈ ນ້ອງຊາຍພອດ. Helen's not here yet, but I'll fill in your solo. Before we start the Miss Lao San Diego pageant, I would like to introduce all the judges panel that sit in front of the stage right now. ສິງຫາທວນ ແກ້ວດາລາ ໄດ້ມອບໝາຍໃຫ້ເປັນພິທີກອນສຳລັບງານປະກວດນາງງາມສາວລາວເມືອງຊານດີເອໂກ. ກ່ອນຈະເຂົ້າໄປໃນສູ່ລາຍການ, ຂ້ານ້ອຍຈະຂໍແນະນຳພວກຄະນະເປັນຄະນະກຳມະການໃຫ້ຄະແນນສຽງສຳລັບ Miss Lao San Diego ປີ 2026 ຂ້ານ້ອຍ. Welcome. ທ່ານ ແສງ ດວງດາລາ ເປັນຄົນສ້າງສັນລາຍການຕ່າງໆ ແລະ ເປັນພໍ່ຄົວສ່ວນຕົວ, ຜູ້ຊ່ຽວຊານທາງດ້ານອາຫານລາວ ແລະ ເປັນຜູ້ກໍ່ຕັ້ງເຮືອນຄົວຂອງທ່ານເອງ ທີ່ມີຄວາມມຸ່ງໝາຍແບ່ງປັນເລື່ອງລາວກ່ຽວກັບອາຫານ, ວັດທະນະທຳ ແລະ ການເລົ່າເລື່ອງລາວຕ່າງໆຂອງຊາວລາວເຮົາ. ປັດຈຸບັນທ່ານກຳລັງຈະມີຜົນງານເຮັດປຶ້ມຄົວອາຫານລາວລຸ້ນແລກທີ່ຈະອອກມາຈຳໜ່າຍ. ໃນຖານະຊາວອາເມລິກັນເຊື້ອສາຍລາວລຸ້ນແລກ, ອາຫານຖືເປັນສ່ວນສຳຄັນໃນຊີວິດຂອງທ່ານສະເໝີມາ. ຜົນງານຂອງທ່ານແສງກໍເຄີຍໄດ້ຮັບການເຜີຍແຜ່ທີ່ມີຊື່ສຽງໃນວາລະສານຕ່າງໆ Delish, BuzzFeed, The New York Times ແລະ Los Angeles Times. ນອກຈາກນີ້ແລ້ວ, ທ່ານຍັງໄດ້ຮັບລາງວັນຊະນະເລີດຈາກການແຂ່ງຂັນໃນໂຄງການຄົວກິນເຮັດອາຫານຢູ່ໃນລາຍການ Red in the Kitchen. ຂໍຕົບມືເປັນກຽດອີກຄັ້ງໜຶ່ງໃຫ້ແກ່ Judge. She graduated from Cal State University Chico with Bachelor of Science degree in Construction Management and two minor in Business Administration and International Relations. She currently works as a project engineer and spend her free time giving back to the community through various volunteer opportunity. She believes in supporting women advocacy and embrace pageantry as a occasion a woman can allow herself to share who she is with the audience and has the ability to speak her voice about her ambitions and goal with keen listening ear. Please welcome Anastasia. ນາງສາວ Anastasia Smico ອາຍຸ 27 ປີ, ເປັນຊາວຄຣິສຕຽນ. Please rise. He was born and raised in San Jose, California, but now represent the 619. Is also known as Leland Cipriano. Mr. Cipriano is of a Filipino American descent. Community and supporting Lao representation through collaborations. The curriculum, educational outreach, and cultural engagement. Last year, he's still reigning the championship Lao San Diego Spicy Papaya Contest. He is honored to serve as a judge and applaud all. ນາມະສັກ ຖືວ່າມີບົດບາດ ຖືວ່າຮຽນຈົບຈາກສຶກສາ San Diego State University ຫຼາຍປີຜ່ານມາ ໃນວິຊາ Social Work ແລະ ປັດຈຸບັນນີ້ນາງມີທຸລະກິດຂອງສ່ວນຕົວ Senior Home Care ຢູ່ເມືອງໂອເຊຍນຊາຍ. ນອກຈາກນັ້ນແລ້ວ ນາງຍັງມີກິດຈະກຳຕ່າງໆທີ່ພົວພັນ ຄືອາສາສະໝັກກັບສັງຄົມລາວທົ່ວໆໄປ ໂດຍຮ່ວມສ່ວນໃນການບຸນຊ່ວງເຮືອຂອງຊາວລາວຢູ່ແຊນດີເອໂກ ຫຼືວ່າງານ Lao Food Festival ແລະ ກິດຈະກຳງານສະເຫຼີມສະຫຼອງປີໃໝ່ຢູ່ເມືອງແຊນດີເອໂກ ທີ່ຈັດໂດຍສູນກາງວັດທະນະທຳລາວ. Please welcome Miss Sierra Namasak, is one of the judges panel. and continued his education in Kentucky. Now married with two beautiful children, Dr. Suki has dedicated his professional life to the healthcare and currently serves as a clinic director for adult cardiology at Loma Linda Hospital. ທ່ານ ດຣ. ສຸກີ ສຸວັນລາສີ ໃຫຍ່ເຕີບໂຕຢູ່ປະເທດຝຣັ່ງ ກ່ອນຈະຍ້າຍມາຢູ່ສະຫະລັດອາເມລິກາໃນປີ 1988 ແລະ ຮ່ຳຮຽນຕໍ່ຢູ່ລັດເຄນທັກກີ. ປັດຈຸບັນທ່ານໄດ້ແຕ່ງງານແລ້ວ ແລະ ມີລູກສອງຄົນ. ດຣ. ສຸກີ ໄດ້ທຸ່ມເທຊີວິດໃນອົງການສາທາລະນະສຸກ ແລະ ປັດຈຸບັນນີ້ ທ່ານ ດຣ. ສຸກີ ເປັນຜູ້ອຳນວຍການຢູ່ຄລີນິກໂລກຫົວໃຈສຳລັບຜູ້ໃຫຍ່ທີ່ໂຮງພະຍາບານໂລມາລິນດາ. Please welcome Dr. Suki. ກາບອະໄພ ບາງເທື່ອກໍຊູມບໍ່ໄດ້. ປີໃໝ່ລາວ 2026 ຕົກມາເປັນປີ ມາເດີ ປີເຮັງໆ ລວຍໆ ກັນທຸກຄົນພີ່ນ້ອງ. Contestant number one. ນາງສາວ ຄຽນາ ມິເຊລ ເອີລີ ຜູ້ອຸປະຖຳແມ່ນຮ້ານອາຫານພາເຂົ້າລາວ. ນາງສາວ ຄຽນາ ເຕີບໂຕ ແລະ ເກີດໃຫຍ່ຢູ່ເມືອງແຊນຟຣານຊິສໂກ ແລະ ນາງມີພູມພາກພູມໃຈທີ່ກັບວັດທະນະທຳລາວ ທີ່ນາງໄດ້ມີການພົວພັນ ແລະ ເຮັດໃຫ້ນາງເປັນຍິງລາວໃນປັດຈຸບັນນີ້. ພ້ອມດຽວກັນນີ້ ນາງຢາກຈະມີຄວາມຫວັງວ່າຢາກຈະເອົາຄວາມຫວັງ ແລະ ຄວາມຄິດຕ່າງໆ ມາມອບໃຫ້ແກ່ຊາວລາວເມືອງແຊນດີເອໂກ. ຂໍຕົບມືເປັນກຽດອີກຄັ້ງໜຶ່ງໃຫ້ແກ່ນາງສາວໝາຍເລກນຳເບີ 1. Contestant number two, we have Alexis Intisan. ກະລຸນາຕົບມືເປັນກຽດອີກຄັ້ງໜຶ່ງ. ມາລິມາທີວີເປັນສະປອນເຊີນຳເບີ 2 ພີ່ນ້ອງ. ຊ່ວຍໃຫ້ກຳລັງໃຈ ສະບາຍດີປີໃໝ່ ໂດຍນາງສາວ Alexis Intisan. Alexis Intisan is 17 years old, born and raised in San Diego. She's currently a senior at Mira Mesa High School and plans on attending San Diego Mesa College before transferring to University of California of San Diego to pursue a degree in radiology. She is passionate about radiology because it combines her interest in science and healthcare with advanced technology, allowing her to play her role in the diagnosing and treating patients. Please give a round of applause to contestant number two. ນາງສາວ Alexis Intisan ຜູ້ອຸປະຖຳແມ່ນ ມາລິມາທີວີ. ນາງສາວ Alexis Intisan ອາຍຸ 17 ປີ. ນາງເກີດ ແລະ ເຕີບໂຕຢູ່ເມືອງແຊນດີເອໂກ. ປັດຈຸບັນນາງເຂົ້າຢູ່ອຸດົມສຶກສາປີສຸດທ້າຍຢູ່ເມຊາ ແລະ ນາງວາງແຜນຈະໄປຮຽນຕໍ່ວິທະຍາໄລເມຊາ ກ່ອນນາງຈະຍ້າຍໄປຮຽນຕໍ່ທີ່ມະຫາວິທະຍາໄລຄາລິຟໍເນຍແຫ່ງເມືອງແຊນດີເອໂກ ໃນວິຊາຣັງສີວິທະຍາ. Number